ຂ່າວໃຫຍ່ໃນໂລກທີ່ກຳລັງມາແຮງໃນປັດຈຸບັນ ກໍຄືເຫດການເຄື່ອງບິນຕົກທີ່ໂບລີເວຍ ເຊິ່ງວ່າເປັນເຄື່ອງບິນຄາໂກ້ທີ່ກຳລັງຂົນເງິນສົດ. Time to share. ສະຫວັດດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບເຫດການທີ່ເກີດຂຶ້ນ ແລະ ເປັນກະແສໃນປັດຈຸບັນ ແນ່ນອນກໍຄືເລື່ອງຂອງເຄື່ອງບິນຕົກທີ່ປະເທດໂບລີເວຍ ເຊິ່ງວ່າເປັນເຄື່ອງບິນຄາໂກ້ທີ່ໃສ່ຂົນເງິນສົດຈາກທະນາຄານກາງຂອງໂບລີເວຍ ເພື່ອທີ່ຈະກະຈາຍໄປຕາມຫົວເມືອງຕ່າງໆ. ເນື້ອໃນຂອງຂ່າວໄດ້ມາຈາກເພຈ World Forum. ເຫດການເຄື່ອງບິນຕົກແມ່ນເກີດຂຶ້ນໃນວັນສຸກ ວັນທີ 27 ກຸມພາ 2026. ສະຖານທີ່ເກີດເຫດແມ່ນໃກ້ກັບກຸງລາປາສຂອງໂບລີເວຍ, ໂດຍສະເພາະແມ່ນໃນເຂດເມືອງເອລອັນໂຕ ເຊິ່ງເປັນທີ່ຕັ້ງຂອງສະໜາມບິນສາກົນ. ເປັນເຄື່ອງບິນລຳລຽງຂອງທະຫານແບບ C-130 Hercules ຂອງກອງທັບອາກາດໂບລີເວຍ. ເຄື່ອງບິນລຳນີ້ກຳລັງຂົນສົ່ງທະນະບັດ ຫຼືວ່າເງິນສົດຊຸດໃໝ່ຈາກທະນາຄານກາງ ເພື່ອໄປຢາຍໃຫ້ກັບຫົວເມືອງຕ່າງໆ. ຈາກເຫດການເຄື່ອງບິນຕົກຄັ້ງນີ້ ສົ່ງຜົນໃຫ້ມີຜູ້ເສຍຊີວິດຢ່າງໜ້ອຍກໍຄື 15 ລາຍ ແລະ ບາດເຈັບອີກ 30 ລາຍ, ໃນຂະນະທີ່ລົດຍົນຢູ່ເທິງທາງຫຼວງໄດ້ຮັບຄວາມເສຍຫາຍປະມານ 10 ກວ່າຄັນ. ທະນະບັດຈຳນວນມະຫາສານກະແຈກກະຈາຍທົ່ວພື້ນທີ່ທີ່ເກີດເຫດ. ທ່ານ ພາເວລ ໂຕວາ ຜູ້ບັນຊາການໜ່ວຍດັບເພີງ ລະບຸວ່າ ຍັງບໍ່ສາມາດທີ່ຈະຢືນຢັນໄດ້ວ່າຜູ້ເສຍຊີວິດແມ່ນຢູ່ເທິງເຄື່ອງບິນ ຫຼືວ່າເປັນຜູ້ໂດຍສານທີ່ຢູ່ໃນລົດ ຢູ່ເທິງທາງຫຼວງໃກ້ກັບສະໜາມບິນໃນກຸງລາປາສ, ພ້ອມທັງຢືນຢັນວ່າມີຜູ້ໄດ້ຮັບບາດເຈັບຈຳນວນຫຼາຍຈາກເຫດການດັ່ງກ່າວ. ລາຍງານລະບຸວ່າເຄື່ອງບິນໄດ້ພຸ່ງຊົນຍານພາຫະນະຫຼາຍຄັນໃນເມືອງເອລອັນໂຕ ເຊິ່ງຢູ່ຕິດກັບກຸງລາປາສ ກ່ອນຈະສະໄຫຼໄປຢຸດຢູ່ທີ່ທົ່ງຫຍ້າ. ພາບເຜີຍແຜ່ໃນສື່ສັງຄົມອອນລາຍສະແດງໃຫ້ເຫັນຊາກເຄື່ອງບິນ ແລະ ກະລົດຍົນທີ່ຖືກທຳລາຍ ໃນຂະນະທີ່ເກີດເຫດເຄື່ອງບິນກຳລັງທະຍານຂຶ້ນ ຫຼືວ່າຢູ່ລະຫວ່າງຂອງການລົງຈອດ ຫຼືວ່າແລນດິງ. ຈາກລາຍງານມີລົດຍົນຢ່າງໜ້ອຍກໍຄື 15 ຄັນທີ່ກ່ຽວຂ້ອງກັບເຫດການໃນຄັ້ງນີ້ ກໍຄືໄດ້ຮັບຄວາມເສຍຫາຍ. ເຈົ້າໜ້າທີ່ດັບເພີງສາມາດທີ່ຈະຄວບຄຸມເພີງທີ່ລຸກໄໝ້ເຄື່ອງບິນໄວ້ໄດ້ໃນເວລາຕໍ່ມາບໍ່ນານ. ເຄື່ອງບິນລຳດັ່ງກ່າວເປັນເຄື່ອງບິນແບບ C-130 Hercules ຂອງກອງທັບອາກາດໂບລີເວຍ ເຊິ່ງເຮັດໜ້າທີ່ຂົນສົ່ງທະນະບັດຊຸດໃໝ່ຈາກທະນາຄານກາງໄປຍັງເມືອງຕ່າງໆ, ສົ່ງຜົນໃຫ້ມີທະນະບັດຈຳນວນຫຼາຍທີ່ວ່າປິວກະຈັດກະຈາຍເຕັມພື້ນທີ່ຈຸດທີ່ຍົນຕົກ. ພາບຈາກສື່ສັງຄົມອອນລາຍຍັງເຜີຍໃຫ້ເຫັນປະຊາຊົນຈຳນວນຫຼາຍແລ່ນເຂົ້າໄປເກັບທະນະບັດ ໃນຂະນະທີ່ຕຳຫຼວດຊຸດປາບປາມຈະລາຈົນພະຍາຍາມທີ່ຈະສະຫຼາຍຝູງຊົນອອກໄປ. ພາຍຫຼັງເກີດເຫດ, ທາງການໄດ້ສັ່ງລະງັບທຸກຖ້ຽວບິນຂາເຂົ້າ ແລະ ກະຂາອອກຈາກທ່າອາກາດສະຍານດັ່ງກ່າວ ເປັນການຊົ່ວຄາວເພື່ອຄວາມປອດໄພ ແລະ ກະອຳນວຍຄວາມສະດວກໃນການປະຕິບັດການກູ້ໄພ. ອັນນີ້ຄືເນື້ອໃນຂອງຂ່າວເນາະ. ຄົນເຮົາກະພໍເຫັນເງິນນີ້ກະບໍ່ຢ້ານຫຍັງແຫຼະເນາະ, ບໍ່ວ່າຈະເຄື່ອງບິນຕົກ, ບໍ່ວ່າຈະລະເບີດກໍຕາມ, ພໍເຫັນເງິນມັນກະຈະກະຈາຍຢູ່ທົ່ວພື້ນທີ່, ກໍເລີຍວ່າພາກັນແລ່ນເຂົ້າໄປຍາດ, ແລ່ນເຂົ້າໄປເກັບ. ແຕ່ວ່າເຈົ້າໜ້າທີ່ຕຳຫຼວດກໍຄືພະຍາຍາມທີ່ຈະສະຫຼາຍຝູງຊົນໃຫ້ອອກໄປ, ເພາະວ່າເງິນນັ້ນຖ້າວ່າໄປເກັບມາກໍຈະເປັນສິ່ງຜິດກົດໝາຍເນາະ. ເຖິງແມ່ນວ່າຈະມີຄວາມສ່ຽງສູງ, ແຕ່ຫຼາຍຄົນກໍບໍ່ຢ້ານ, ເພາະວ່າເຫັນເງິນຢູ່ຫັ້ນເນາະ. ຖ້າວ່າມີຄວາມຄືບໜ້າກ່ຽວກັບເລື່ອງຂອງເຄື່ອງບິນ ຫຼືວ່າລາຍງານຜູ້ເສຍຊີວິດເພີ່ມເຕີມ, ເຮົາກໍຈະລາຍງານເພີ່ມເຕີມໃຫ້ທ່ານຜູ້ຊົມໄດ້ຮັບຊາບນຳກັນ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ກໍຄືກອງທັບເຮືອຍຶດຢາບ້າກວ່າ 1,300,000 ເມັດ ແຄມຝັ່ງແມ່ນ້ຳຂອງຈັງຫວັດໜອງຄາຍ, ພ້ອມກັບຈັບກຸມຜູ້ຕ້ອງຫາທີ່ເປັນຄົນລາວໜຶ່ງຄົນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ CS7 HD News. ວັນທີ 28 ກຸມພາ 2026 ໂຄສົກກອງທັບເຮືອໄດ້ເປີດເຜີຍວ່າ ເມື່ອເວລາ 19 ໂມງກັບ 20 ນາທີ ຂອງວັນທີ 27 ກຸມພາ 2026 ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງ ໂດຍ ນລຄ ເຂດໜອງຄາຍ ແລະ ກະສະຖານີເຮືອສັງຄົມ ໄດ້ດຳເນີນການລາດຕະເວນເຝົ້າກວດກາຕາມແນວລຳແມ່ນ້ຳຂອງ ບໍລິເວນບ້ານປາກໂສມ ຕຳບົນຜາຕັ້ງ ອຳເພີສັງຄົມ ຈັງຫວັດໜອງຄາຍ. ໂດຍໃນລະຫວ່າງຂອງການປະຕິບັດການ, ເຈົ້າໜ້າທີ່ທະຫານເຮືອໄດ້ກວດພົບຄວາມເຄື່ອນໄຫວຕ້ອງສົງໄສບໍລິເວນແຄມຝັ່ງແມ່ນ້ຳຂອງ, ຈຶ່ງເຂົ້າທຳການກວດສອບ ແລະ ກະສາມາດກວດຍຶດຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າ ບັນຈຸໃນກະສອບຈຳນວນສີ່ກະສອບ, ລວມທັງໝົດແມ່ນ 1,316,800 ເມັດ ແລະ ສາມາດທີ່ຈະຈັບກຸມຜູ້ຕ້ອງຫາເປັນຊາຍສັນຊາດລາວ ຈຳນວນໜຶ່ງຄົນ ອາຍຸ 46 ປີ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາ ແລະ ກະຂອງກາງທັງໝົດ ມາເຮັດບົດບັນທຶກການຈັບກຸມຢູ່ທີ່ສະຖານີເຮືອສັງຄົມ ແລະ ສົ່ງໃຫ້ເຈົ້າໜ້າທີ່ຕຳຫຼວດດຳເນີນຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວ, ຄົນລາວເຮົາລັກລອບຂົນຢາເສບຕິດຈາກຝັ່ງລາວເຂົ້າໄປຍັງຝັ່ງໄທ, ແຕ່ສຸດທ້າຍໄປບໍ່ລອດ ກໍຄືຕຳຫຼວດຝັ່ງໄທສະກັດຈັບເອົາໄວ້ໄດ້. ຂະບວນການຄ້າຢາເສບຕິດໄທລາວນັບວັນນັບເພີ່ມຂຶ້ນ, ວ່າຈະໃຫ້ນ້ອຍລົງນີ້ບໍ່ມີທາງເນາະ. ຮູບແບບທີ່ວ່າພົບຫຼາຍທີ່ສຸດ ທີ່ກາຍເປັນຂ່າວ, ເຮົາເອງກໍໄດ້ນຳສະເໜີໄປຫຼາຍຄັ້ງຫຼາຍຄາວ ກໍຄືຄົນລາວມັກຈະເອົາຢາເສບຕິດຈາກຝັ່ງລາວຂ້າມໄປຍັງຝັ່ງໄທ ແລ້ວກໍວາງໄວ້ຕາມຈຸດຕ່າງໆ. ຫຼັງຈາກນັ້ນກໍມີການນັດແນະໃຫ້ຄົນທີ່ຢູ່ທາງຝັ່ງໄທໄປຮັບຢາຕາມຈຸດຕ່າງໆທີ່ໄດ້ວາງໄວ້ ແລ້ວກໍມີການນຳຢາເຂົ້າໄປສູ່ພື້ນທີ່ຊັ້ນໃນຂອງປະເທດໄທ, ເຊິ່ງວ່າ ອັນນີ້ເປັນຮູບແບບຂອງການເຮັດວຽກຂອງເຂົາເຈົ້າ. ເຊິ່ງຂະບວນການຢາເສບຕິດລະຫວ່າງໄທລາວ ຖືວ່າເປັນຂະບວນການໃຫຍ່ ແລະ ກໍມີຫຼາຍຄົນທີ່ວ່າເຮັດກັບຂະບວນການນີ້. ການທີ່ຈະເຮັດໃຫ້ມັນໝົດໄປ ເປັນໄປບໍ່ໄດ້ຢ່າງແນ່ນອນ, ແມ້ແຕ່ການຈະເຮັດໃຫ້ຫຼຸດໜ້ອຍຖອຍລົງຍັງເປັນໄປໄດ້ຍາກ, ເຊິ່ງນັບວັນນັບເພີ່ມຂຶ້ນ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.